ກາບທັກທາຍສະບາຍດີ ແລະກະສະຫວັດດີເອັຟຊີທຸກທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມໃຫ້ກຳລັງໃຈນະ. ມື້ນີ້ພໍ້ກັບບ່າວບຸນຄືເກົ່າທຸກຄົນ. ຕຽມຕົວອອກປ່າທຸກຄົນເອີຍ ຂຶ້ນປ່າຂຶ້ນດົງໄປແລ້ວທຸກຄົນ. ໄປພໍ້ກັບນາຍພານອົມເພິ່ນທຸກຄົນເອີຍ ນາຍພານອົມບອກກ່ອນວານນີ້ນະ. ສະບາຍດີທຸກຄົນ ສະບາຍດີຕອນທ່ຽງ ບໍ່ແມ່ນຕອນເຊົ້າທຸກຄົນເອີຍ. ທ່ຽງລະ 11 ໂມງກວ່າໆແລ້ວ. ເຮົາກະທີແລກວ່າຊິພາລູກໄປບຸນທຸກຄົນເອີຍ ໄປບຸນຊ່ວງເຮືອນະ ເພາະວ່າພໍ່ບ່າວມອນເອົາລົດໃໝ່ໄປທຸກຄົນ ກະເລີຍໃຫ້ແມ່ບ້ານເຮົາພາໄປນຳພໍ່ບ່າວມອນ ແລ້ວກະຫຼາຍໆຄົນທຸກຄົນເອີຍ ມີຊາວບ້ານເຂົາເຈົ້າໄປນຳແດ່. ແລ້ວເຮົາກະເລີຍເອົາອຸປະກອນ ຫຼືວ່າສຳພາລະອອກມາ ກະຊິຂຶ້ນລົງທຸກຄົນເອີຍ ໄປນອນຈັກຄືນໜຶ່ງສອງຄືນນີ້ແຫຼະ. ໄປເດີນທາງທຸກຄົນ ຝາກລຸ້ນຝາກຕິດຕາມເດີທຸກຄົນ ເປັນກຳລັງໃຈບ່າວບຸນນະ. ມື້ນີ້ກະເດີນທາງຄົນດຽວທຸກຄົນ ເພາະວ່ານາຍພານເພິ່ນໄປກ່ອນວານນີ້ນະ. ໄປກັບລົດໄຖ ເອົາລົດໄຖອອກຄົນດຽວທຸກຄົນເອີຍນະ. ຍັງປຽກຍັງເປື້ອນຢູ່ທຸກຄົນເອີຍ ຝົນຕົກແຮງແຕ່ເຊົ້າໆມາເລີຍ ໂອ້ ແຮງອີ່ຫຼີທຸກຄົນເອີຍ. ໄປ ລະຫວ່າງທາງກະຊິບໍ່ໄດ້ຖ່າຍໃຫ້ເບິ່ງທຸກຄົນເອີຍ ພຸ້ນແຫຼະ ຮອດທັບຂອງນາຍພານພຸ້ນແຫຼະ ເຮົາຈັ່ງຊິໄດ້ຖ່າຍໃຫ້ເບິ່ງ. ເພາະວ່າໄປນີ້ກະເຮົາບໍ່ສະດວກຂັບລົດທຸກຄົນເອີຍ ເພາະວ່າຄົນດຽວນະ. ໄປ ເດີນທາງທຸກຄົນເອີຍ. ເຮົາກະມາຮອດແລ້ວທຸກຄົນເອີຍ ມາກະວ່າຊິບໍ່ພໍ້ໃຜທຸກຄົນ ກະພໍ້ນາຍພານຢູ່ ພໍດີທຸກຄົນ ເໝາະເຈາະຂະໜາດ. ໄປ ຊິໄປສຳພາດເພິ່ນກ່ອນທຸກຄົນເອີຍ. ເຮົາກະກຳລັງຈອດລົດນະ ກຳລັງມາຮອດນະ ຈັກເພິ່ນຊິເຮັດຫຍັງຖ້າກະ. ວ້າວ ໝາກຖົ່ວມັນກະດົກເລີຍທຸກຄົນ ເລີ່ມເປັນລາຍແລ້ວເດ້. ສະບາຍດີນາຍພານ. ສະບາຍດີ. ໂອ້ ເປັນແນວເດີ ມາແຕ່ມື້ໃດພຸ້ນບໍ່? ແລະ ມາມື້ເຊົ້ານີ້ແຫຼະ. ເອົ້າ ກຳລັງມາມື້ເຊົ້າ. ມາແລ້ວກະກິນເຂົ້າກະຢາກິນນີ້ ຈະກະຖອນສາຍແຫວ ຈະໄປເຮັດແຫວ ໄປເຮັດແຫວຕື່ມ. ເລີຍໄປຢາມເລີຍ. ວ່າຊິ ນາຍພານເພິ່ນກະຍັງຕຽມກັບດັກທຸກຄົນເອີຍ ຊິເອົາໄປວາງຕື່ມຢູ່ນະ. ບໍ່ທັນປູ ຍັງຫຼາຍເທົ່າໃດທຸກຄົນເອີຍ. ທຸ່ມເທກັບນີ້ກະພໍແຮງທຸກຄົນ. ຕົວນີ້ບໍ່ ຕົວໃຫຍ່ທີ່ສັ່ງມານະ. ນັ້ນແຫຼະ. ນີ້ກະຢູ່ໃນປະມານເກືອບ 20 ແມັດພຸ້ນນະທຸກຄົນເອີຍ. ນີ້ນະ ເປັນເງິນບ້ານເຮົາກະຊິຢູ່ແມັດໜຶ່ງ ເຂົາເຈົ້າຂາຍຊິຢູ່ໃນປະມານ 15,000 ເນາະ. 14 14,000 ເອົາໄລ່ເປັນ 15 ເລີຍ. ກະຊິຕົກຢູ່ເປັນເງິນບາດກະຄືຊິຢູ່ປະມານ 30 ກວ່າບາດເນາະ. ແມ່ນຢູ່ບໍ່? ແມ່ນ 30 ກວ່າບາດທຸກຄົນເອີຍ. ປະມານ 35 ບາດຕໍ່ແມັດ. ທຸກຄົນ ນາຍພານເພິ່ນກະຕຽມເຄື່ອງແລ້ວເດ້ ເທິງອຸປະກອນກັບດັກທຸກຄົນເອີຍ. ມື້ນີ້ກະເປົ້າໝາຍທຸກຄົນວ່າຊິພາກັນໄປລັດເບິ່ງໝູ ໄປລັດຍິງໝູກາງຄືນທຸກຄົນເອີຍ ບາງເທື່ອພໍ້ນະ ຈັກຊິແນວໃດທຸກຄົນ. ໄປເບິ່ງນຳກັນທຸກຄົນວ່າຊິໝານຫຼືບໍ່ໝານນະ. ໄປ ນາຍພານຢາມກັບຫຼັກເລີຍເດ້ເນາະ. ຢາມກັບຫຼັກໄປເລີຍ. ນາຍພານໄປຢາມກັບຫຼັກເລີຍທຸກຄົນ ເຮົາກະໄປນຳນາຍພານພຸ້ນແຫຼະ. ທີແລກວ່າຊິໄປໃຜໄປມັນທຸກຄົນເອີຍ ມາກະໄດ້ໄປນຳກັນຊະ ເພິ່ນວ່າກັບຫຼັກກະບໍ່ໄດ້ຢາມ ແຕ່ມື້ເອົາໝູເຂົ້າເມືອມື້ວານມື້ຊືນທຸກຄົນເອີຍ. ໄປ ໄປລຸ້ນມານຳກັນທຸກຄົນ. ໄປ ຍ່າງທຸກຄົນ ບາດນີ້ເດີນທາງຕໍ່. ຝາກລຸ້ນຝາກຕິດຕາມທຸກຄົນ ເປັນກຳລັງໃຈໃຫ້ເດີທຸກຄົນ. ມື້ນີ້ກະໄປກັບນາຍພານທຸກຄົນ ຊິໝານຫຼືບໍ່ໝານກະບໍ່ທັນເວົ້າທັນວ່າທຸກຄົນເອີຍ ໄປເບິ່ງນຳກັນນະ. ຍ່າງມາໄກພໍສົມຄວນທຸກຄົນເອີຍ ກະນາຍພານກະຍ່າງຖ້ານະ. ໄປ ໄປເບິ່ງນຳກັນທຸກຄົນ ໃກ້ຊິຮອດກັບຫຼັກນາຍພານແລ້ວເດ້. ນາຍພານກະຕັດຄັນແຫ້ວທຸກຄົນ ຊິເອົາຄັນແຫ້ວລົງໄປໄວ້ນະ ໄປເຮັດນຳ. ບາງທີກະຄ່ຳແດ່ກະຊິພາກັນໄປເລາະຍິງເດີທຸກຄົນ. ມານີ້ກະຄ່ຳເຕີບແລ້ວເດີ. ນະ ທຳເລທຸກຄົນນະ ເປັນບ່ອນນາຍພານເຮັດຢູ່ລຸ່ມນະ. ນາຍພານເອົາໄມ້ລົງກ່ອນທຸກຄົນເອີຍ ເອົາໄມ້ໄປເຮັດຄັນແຫ້ວນະ ໄປວາງກັບດັກຕື່ມນະ. ໄປ ຍ່າງທຸກຄົນເອີຍ. ທຳເລຄັກແທ້ໆທຸກຄົນເອີຍ ດັງຍົບຢູ່ບໍ່ໃຫ້ຄຶດ. ນາຍພານລົງໄປກ່ອນທຸກຄົນ ເພື່ອພໍ້ໝູຖືກແຫ້ວນະ. ສະລຸຍສະລຸຍລົງໄປພ້ອມກັນບໍ່ໄດ້ທຸກຄົນ ຢ້ານເປັນໝູໃຫຍ່ນີ້ນະ. ນາຍພານກະແບກໄມ້ຄັນແຫ້ວນີ້ ໄປເບິ່ງນຳກັນທຸກຄົນ ຊິໝານບໍ່ໝານກະຍັງບໍ່ທັນວ່າທຸກຄົນ. ຝາກລຸ້ນຝາກຕິດຕາມແດ່. ໄປລຸ້ນເບິ່ງນຳກັນທຸກຄົນເອີຍ. ນາຍພານບັງກັບຫຼັກທີ່ໝູຖືກທຸກຄົນ ຖືກດັງນີ້ແຫຼະນະ ມາກ່ຽວກ່ອນທີ່ພີ້ໄດ້ເນາະ ມາກ່ຽວຢູ່ພີ້ໄດ້ເນາະ ຈຸດແປນທຸກຄົນ ສາມດັງນາຍພານບໍ່ຖືກທຸກຄົນ ດັງນີ້ແລ້ວກໍດັງດຸ່ມນະ ດັງນີ້ທຸກຄົນ ຫຼຸດສອງດັງດຸ່ມ ມາໄລ່ໂຕນີ້ທຸກຄົນເດີ ໄລ່ໂຕທີ່ເຮົາມາ ນາຍພານເອີດມາກິນນ້ຳເມື່ອວານມື້ຊືນ. ຊ່ວງນີ້ກະໝູມັນບໍ່ທັນໄດ້ອັນນັ້ນຫຼາຍທຸກຄົນ ເພາະວ່ານ້ຳມັນຍັງກວ້າງນະ ນ້ຳບໍ່ທັນແຫ້ງຫຼາຍບ່ອນ ເລີ່ມແລກແຫ້ງມານກະນາຍພານຈັດໄປໄດ້ສີ່ແຕ້ມທຸກຄົນເອີຍ ປະມານປາຍທັນວາ ຫຼືວ່າຕໍ່ມະກະລາທຸກຄົນ ປ້າ ນາຍພານໝານໜັກໜ່ວງເລີຍທຸກຄົນຊ່ວງນະ. ເພາະວ່າຊ່ວງນັ້ນ ເພາະວ່ານ້ຳມັນແຫ້ງຫຼາຍທຸກຄົນນະ ເດ້ ນ້ຳທຸກຄົນ ເຮົາໃຫ້ເບິ່ງນະ ມັນຊິເຫຼືອແຕ່ຊ່ຳນີ້ ໜ້າແລ້ງນະ ຍັງແຕ່ອ່າງນີ້ທຸກຄົນ ແຖວນີ້ເບິດ ແຫ້ງເບິດທຸກຄົນເດ້ນະ ໂອ້ ຂຶ້ນຂີ້ສະແໜງຍັງຢູ່ເນາະ. ບ່ອນທີ່ຖືກມັນນະທຸກຄົນເອີຍ ຂອງຢູ່ໃນພຸ້ນ ມັນຫຍອງໃສ່ນ້ຳມົນເບິດທຸກຄົນເອີຍ ແລ້ວສ່ວນໝູມັນ ແມ່ມັນຢູ່ພຸ້ນທຸກຄົນນະ ຫ້ອຍເກືອບ ຝົນຫ້ຳເລີຍທຸກຄົນ ບັກໃຫຍ່ເລີຍທຸກຄົນ ຫ້ອຍມັນມີຕົວນ້ອຍເຕັງ ຫ້ອຍມັນທຸກຄົນເອີຍ ໝູມັນນະ ຝົນຕົກຫ້ຳເລີຍທຸກຄົນ ມັນຢາກຫຍຸ້ມເລີຍທຸກຄົນ. ມີແຕ່ບັກໃຫຍ່ ບັກໃຫຍ່ ຟອກບັກໃຫຍ່ທຸກຄົນເອີຍ ແຕກບຶ້ນເລີຍ ນາຍພານບໍ່ມາຢາມ ມັນເປັນຫ້ອຍທີ່ມັນຖືກກັບດັກ ມັນຕື່ນໝູມັນທຸກຄົນ ຕື່ນໝູມັນຖືກກັບດັກນະ ຟອກດຸ່ມ ແຮງກະເຕັກເລີຍທຸກຄົນເອີຍ ໜາວມາກະລາລໍລຸ້ນ ນາຍພານຈັດເລີຍທຸກຄົນເອີຍ. ນາຍພານກຳລັງກາງ ອັນນີ້ເປັນຄັນມັນທຸກຄົນ ໂອ້ ນາຍພານນີ້ແຕ່ລະມື້ນີ້ອ່ອງເຕັມຫຼັງເລີຍເນາະ. ອໍ ທຸກຄົນ ພຸ້ນນະ ລືມເບິ່ງ ເອົາສຳພາລະເພິ່ນໃຫ້ເບິ່ງທຸກຄົນເດີ. ໃນນີ້ມີທັງຫົວໂຄມທຸກຄົນ ແລ້ວກະເກີບ ແລ້ວກະແປ້ນ ແລ້ວກະເຊືອກແຮ້ວທຸກຄົນ ແລ້ວກະສຳພາລະ ມີເຂົ້າກິນ ແລ້ວກະມີຜ້າແດ່ນະ ຜ້າກະຕິດຫຼັງເລີຍທຸກຄົນນະ. ນາຍພານຊ່ວງນີ້ລຳບາກເລີຍທຸກຄົນ ເພາະວ່າຊ່ວງນີ້ຢູ່ໃນ ເຂົາເອີ້ນຫຍັງ ເວລາທີ່ຍ້າຍນະທຸກຄົນ. ຖ້າເປັນຂ້າສຶກກໍແມ່ນວ່າວາງລະເບີດນະທຸກຄົນ. ດຽວເຮົາກໍຊິພາກັນໄປຕໍ່ທຸກຄົນເອີຍ ໄປພຸ້ນແຫຼະ ເລາະໄປຫາເຮັດບ່ອນໃໝ່ອີກທຸກຄົນ. ນີ້ເພິ່ນລົງມາແປງກັບດັກເກົ່າທີ່ວ່າມັນຖືກເມື່ອກ່ອນນະ ແຕກໄປຊີ້ກໍມີ ນີ້ຫ້ອຍມັນທຸກຄົນເອີຍ ຂຶ້ນພຸ້ນກໍມີທຸກຄົນ ແລ່ນໄປ ຕັງໜຶ່ງໄວ້ຢູ່ເທິງທາງເຮົາລົງມາ ອັນນັ້ນບ່ອນເຮົາຕັດໄມ້ນະ. ຂຸມແຮ້ວນາຍພານທຸກຄົນ ລາບໜ້າຫ້ອງນີ້ໄດ້ ທາງນີ້ກໍດ່າງນ້ອຍໆແດງໆ ນ້ຳນະເບິດແລ້ງກໍບໍ່ແຫ້ງທຸກຄົນນະ. ປີທີ່ແລ້ວໄດ້ຢູ່ນີ້ ມາຂອງນີ້ທຸກຄົນ ເປັນຟອກອ່ອງມອງຢູ່ນະ. ນາຍພານໄດ້ປີທີ່ແລ້ວ ບ່ອນໜຶ່ງສາມໂຕກໍໄດ້ທຸກຄົນ. ເລາະຫ້ວຍໄປເລື້ອຍໆທຸກຄົນເອີຍ ຂອງນາຍພານ ນາຍພານຍ່າງກ່ອນ ເຫັນແຕ່ແຂ້ງ ໄປໄກເຕີບແລ້ວ ຍ່າງກ່ອນ ຍ່າງກ່ອນ. ບັດນີ້ກະແຍກກັນກັບນາຍພານທຸກຄົນ ນາຍພານຊິລົງໄປຢາມກັບດັກຢູ່ພຸ້ນນະ ສອງສາມດ່າງທຸກຄົນ ແລ້ວໄປເຮັດຕື່ມອີກດ່າງໜຶ່ງນະ. ເຮົາກໍຊິຂຶ້ນເລາະຂຶ້ນໄປຍິງທາງນີ້ທຸກຄົນ ນາຍພານແລ້ວ ນາຍພານຊິໄປຫາເຮົາ ແລ້ວຖ້າເປັນໝູຖືກແຮ້ວ ນາຍພານຊິຍິງປືນ ເຮົາຈັ່ງລົງມາທຸກຄົນເດ້. ໄປ ຂຶ້ນໄປເທິງທຸກຄົນ ໄປເບິ່ງນຳກັນວ່າເຮົາຊິໄດ້ຫຍັງ ຊິໝານຫຍັງນະ. ເຮົາຊິຄ່ອຍເລາະໆໄປຫາຍິງ ບາງເທື່ອພໍ້ຫັ້ນພໍ້ນີ້ທຸກຄົນເດ້. ໄປ ໄປເບິ່ງນຳກັນ. ເຮົາກໍຊິຂຶ້ນພຸ້ນນະ ນຳທາງຂຶ້ນໄປ. ເຮົາກໍຊິຄ່ອຍເລາະໄປເລື້ອຍໆທຸກຄົນເດ້ນະ. ຕອນນີ້ເວລາ 10:54 ທຸກຄົນ 3 ໂມງ 14 ນາທີນະ. ໄປ ເຮົາຊິຍ່າງຄ່ອຍໆໄປທຸກຄົນ ບາງທີມັນງຽບ ມັນຊິພໍ້ໝູພໍ້ຫຍັງກໍມີທຸກຄົນ. ໄປ ໄປເບິ່ງນຳກັນທຸກຄົນ. ຢືນດັກຟັງເບິ່ງທຸກຄົນເດີ ຟັງສຽງໝູສຽງນີ້ນະ ດັກໄປນຳກັນທຸກຄົນ ວ່າເຮົາຊິໄດ້ຍິນສຽງຫຍັງບໍ່. ພໍ້ຮອຍດູດທຸກຄົນ ດູດໃໝ່ໆທຸກຄົນ ໝູທຸກຄົນ ຮອຍຢູ່ແຈທຸກຄົນ ຮອຍໝູທຸກຄົນ ດູດໃໝ່ໆທຸກຄົນ ນີ້ນະ. ໂອ້ ທຸກຄົນ ທຸກຄົນ. ໃໝ່ໆທຸກຄົນເດີ ມາຊິນັບມາທຸກຄົນເດີ ບາງເທື່ອພໍ້ນະ. ກໍມາສົມທົບກັນກັບນາຍພານນະທຸກຄົນ. ໂອ້ ນາຍພານຍ່າງກ່ອນ ຄ່ຳນະທຸກຄົນເດີ ກໍຊິເລາະໄປນຳກັນພຸ້ນແຫຼະ ກໍໄປລັດເບິ່ງກົກໝາກກະບົກທຸກຄົນ ແລ້ວກໍຊິໄປເລາະເມືອຕອນແລງໆ ເລິກໆພຸ້ນແຫຼະ. ກໍປີນພູຂຶ້ນມາທຸກຄົນເດີ. ໂອ້ຍ ເມື່ອຍແທ້ທຸກຄົນ. ຍ່າງຂຶ້ນມາ ຍ່າງຂຶ້ນມາ ໂອ້ໂຫ ປີນພູທຸກຄົນ ເມື່ອຍພີເດີ ພີເດີ ເຫື່ອແຕກຊະເລີຍ ໜາວປານໃດກໍເຫື່ອອອກທຸກຄົນ. ນຳຮອຍໝູທຸກຄົນເດີ ນາຍພານພະຍາຍາມກັບດັກນະ ເຮົາກໍນຳມາ ມາພໍ້ໄກ່ເກົ່າແກ່ທຸກຄົນ ກໍເລີຍໃຊ້ໂທລະສັບຕໍ່ເກົ່າແກ່ທຸກຄົນ. ໄກ່ແມ່ເຂົາມາສອງໂຕ ໂອ້ ບໍ່ເຫັນໂຕມັນທຸກຄົນ ມັນບັງອຸ້ມໄມ້ນະ ວ່າຊິໄດ້ຍິງກໍບໍ່ໄດ້ຍິງ. ໂອ້ ບໍ່ເວິກເລີຍທຸກຄົນ ໄປລຸ້ນເບິ່ງນຳກັນໃໝ່ທຸກຄົນນະ ເພາະວ່າຍັງບໍ່ທັນຮອດກົກບົກ ນາຍພານວ່າຢູ່ພຸ້ນຕໍ່ໜ້າພຸ້ນນະທຸກຄົນ. ໄປ ຍ່າງໄປເບິ່ງອີກທຸກຄົນ. ພຸ້ນນະ ຂຶ້ນມາສູງເທົ່າໃດ ບ່ອນທີ່ເຮົາຂຶ້ນມາກໍປີນຂຶ້ນມາຈົນຮອດຍອດພູທຸກຄົນເອີຍ. ວິວຍາມແລງທຸກຄົນ ມາເຝິກໝູຍາມໝາກກະບົກກັບນາຍພານນະ ນາຍພານລົງໄປກ່ອນນະ ເຝິກໝູຍາມກະບົກທຸກຄົນເອີຍ. ຂ້ອຍຍ່າງຟັງ ຍ່າງຟັງໄປນຳນະ ນາຍພານຟັງນີ້ ເພາະວ່າເຂດນີ້ໝູມັນເລີຍມາຍຳກະບົກທຸກຄົນເອີຍ ມັນເລີຍມາຍຳໝາກກະບົກໝົດແລ້ວແຖວນີ້ນະ. ໄປທຸກຄົນ ຍ່າງຕໍ່. ຄ່ຳແລ້ວທຸກຄົນ ບາດນີ້ເຮົາກໍຄ່ອຍໆຍ່າງໄປນຳທຸກຄົນເອີຍ ກໍຊິໄດ້ຟັງສຽງໝູຍຳກະບົກໄປນຳນະ. ບ່ອນໃດບ້ານຍ່າງກ່ອນ ໄປທຸກຄົນ ໄປຕິດຕາມເບິ່ງນຳກັນທຸກຄົນເອີຍ. ປີນພູຂຶ້ນມາເລີຍທຸກຄົນເອີຍ ເມື່ອຍແຮງ. ໂອ້ຍ ນາຍພານພາເລາະທຸກຄົນເອີຍ ສອງໜ່ວຍພູກ່ຽວໄປກ່ຽວມາໝ່ອງເກົ່າທຸກຄົນ ນຳຫາໝູ ໝູພັນພາຕົວະ ວ່າພັນພາບໍ່ເຫັນໝູຄືນນີ້ທຸກຄົນເອີຍ ວ່າໝູກິນມັນສະຫວານນະ. ນາຍພານໃຫຍ່ກໍພາໄປເລາະຫາເບິ່ງ ບໍ່ເຫັນຫຍັງທຸກຄົນ. ມາພໍ້ນົກເຈົ້າດົງໂຕໜຶ່ງ ນົກເຈົ້າໃຫຍ່ເດ້ ຍິງກໍບໍ່ຖືກຊ້ຳ. ໂອ້ຍ ພັນບຸນ ບໍ່ໄດ້ຍິງປືນເຫິງເລີຍທຸກຄົນເອີຍ ຕື່ນປືນນະ. ຫ່າງໄປຫຼາຍມື້ແລ້ວ ເກືອບເດືອນພຸ້ນແຫຼະທຸກຄົນເອີຍ ບໍ່ໄດ້ອອກມາ ບໍ່ໄດ້ຍິງປືນເຫິງລະ ມັນຍິງມັນກໍໄກແດ່ທຸກຄົນ ກໍເລີຍບໍ່ຖືກຊ້ຳດອກ. ຫິວທຸກຄົນເອີຍ ແລ້ວກໍຊິພາກັນຍ່າງໄປລະ ແລ້ວກັບບ້ານນີ້ ພຸ້ນແຫຼະ ກັບໄປທັບພຸ້ນແຫຼະທຸກຄົນເອີຍ ໄປນອນທັບ. ທີແລກວ່າຊິພາກັນນອນຢູ່ພີ້ ນອນຢູ່ດົງນະ ແລ້ວກໍພາກັນເລາະຍິງກັບເມືອ ທີແລກວ່າແນວນັ້ນທຸກຄົນເອີຍ ກໍຊິບໍ່ໄດ້ຢູ່ດອກ ກໍເຂົ້າກໍບໍ່ໄດ້ຖືແດ່ ກໍຊິພາກັນກັບໄປກິນເຂົ້າຢູ່ທັບພຸ້ນທຸກຄົນເອີຍ. ກຳລັງຕື່ນທຸກຄົນເອີຍ ຕື່ນມາກໍໜຶ້ງເຂົ້ານະ ນາຍພານກໍໄປຍິງລັດເສົາທຸກຄົນ ແລ້ວກໍເພິ່ນໂທມາເມື່ອກີ້ທຸກຄົນເອີຍ ແລ້ວກໍມີຂ່າວດີທຸກຄົນ ເພິ່ນວ່າຍິງຟານນະທຸກຄົນເອີຍ ຂົນຜົງ ຂົນຟູຖີບຢູ່ວ່າຊັ້ນ ກໍຊິພາກັນໄປນຳເບິ່ງທຸກຄົນເອີຍ. ຫາກວ່ານາຍພານກຳລັງຍິງນີ້ກໍໂທບອກທຸກຄົນເອີຍ ຢ້ານແຕ່ເຮົາບໍ່ຢູ່ຕູບນະ. ໄປເບິ່ງນຳກັນທຸກຄົນເອີຍ ຈັກຊິຢູ່ຊິບໍ່ຢູ່ກໍໄປເບິ່ງນຳກັນທຸກຄົນ. ຢູ່ແລ້ວ ຢູ່ແລ້ວນະ ໂທລະສັບກຳລັງວ່າງທຸກຄົນເອີຍ. ນາຍພານໂທມາ ມາ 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 ໄດ້ແລ້ວ ໄດ້ແລ້ວ ໄປ ໄປ ໄປເອົາທຸກຄົນ. ໂອ້ຍ ໝານ ໝານ ໝານທຸກຄົນເອີຍ ຟານທຸກຄົນເອີຍ ຟານຊື່ ໄປ ໃກ້ຊິຮອດນາຍພານທຸກຄົນ ສຽງຮ້ອງຢູ່ເຊິງນີ້ແຫຼະ. ໄປ ຍ່າງໄປເບິ່ງທຸກຄົນເອີຍ. ລຸມນີ້ທຸກຄົນເອີຍ ສ ສຽງເອີ້ນ ຫູ ເມື່ອກີ້ທຸກຄົນເອີຍ. ໄປ ໄປເບິ່ງທຸກຄົນ ຊິນ້ອຍຊິໃຫຍ່ສ່ຳໃດນະ. ມາພໍ້ນາຍພານນະທຸກຄົນເອີຍ. ແນວເດີນາຍພານ ແນວເດີ. ລຽບຮ້ອຍ ລຽບຮ້ອຍ. ໂອ້ ໝານອີກແລ້ວທຸກຄົນ. ໂອ້ ເອົາອີກບາດໜຶ່ງເດີ ເອົາອີກບາດໜຶ່ງ. ໂອ້ ຄັກໆໆ ທຸກຄົນເອີຍ. ໂອ້ ນາຍພານໃຫຍ່ຈັດ ບໍ່ຢ້ານ. ເອົາອີກແລ້ວທຸກຄົນເອີຍ. ໄປໆໆ ໄປເບິ່ງ ໂຊແລ່ນ. ເອົາອີກແລ້ວທຸກຄົນເອີຍ ໄດ້ໂຊແລ່ນເລີຍ. ແລ້ວເພິ່ນຍິງຢູ່ທາງຫຼັງຫັ້ນທຸກຄົນເອີຍ ຍິງຢູ່ ມັນແລ່ນກ່ຽວມານີ້ນະ ກ່ຽວມາບໍ່ໄປລົ້ມຢູ່ເທິງຫັ້ນທຸກຄົນເອີຍ. ມາຈອບຍິງໄກ່ມາມື້ເຊົ້າ ຂ້ອຍໜຶ້ງເຂົ້າແລ້ວ ນາຍພານເພິ່ນມາເລາະຫາກິນທຸກຄົນເອີຍ. ໄປ ໄປເບິ່ງ ໄປເບິ່ງ. ໂອ້ ພິລຶກເນາະນາຍພານນີ້ເນາະ. ພໍແຕ່ 2 ທິດເດ້ເນາະ ຫ້າໂຕນີ້ແຫຼະເນາະ. ປະໂທ ທຸກຄົນ ບໍ່ເຕັມ 2 ທິດຄັກສ່ຳນະ. ໂອ້ ພິລຶກ ແຈ້ງເກີດພິລຶກທຸກຄົນເອີຍ. ມີເຍາະ ມີເຍາະລະບໍ່? ໂອເຄຊະ. ນາຍພານຮັບໂທລະສັບທຸກຄົນເລີຍ ແມ່ບ້ານເພິ່ນໂທມານະ ສາວທອງເພິ່ນໂທມາ. ທຸກຄົນໄປເອົາ. ໂອ້ ນາຍພານນີ້ພິລຶກອີ່ຫຼີທຸກຄົນເລີຍ. ຄັນມີເກັດແບບເກັດແມ່ໝານເພິ່ນນະທຸກຄົນ ຄັນມີເກັດຄືເກັດປ່າ ຊິຂໍຈັກ 10 ເກັດນີ້ທຸກຄົນເລີຍ. ໂອ້ຍ ພິລຶກອີ່ຫຼີນາຍພານທຸກຄົນເລີຍ. ນາຍພານນຳມານະ ຮອຍມັນຢັນທຸກຄົນເລີຍ ຮອຍມັນແລ່ນນະ. ໂອ້ຍ ເຫັນເລືອດແລ້ວທຸກຄົນນະ ນະ ພຸ້ນນະ. ໂອ້ຍ ຊິບໍ່ໄດ້ຖ່າຍເຫັນຄັກເລີຍທຸກຄົນເອີຍ. ໂອ້ ພໍດີທຸກຄົນເອີຍນະ ນີ້ແດງໆ ບ່ອນບ່າວບຸນມີນັ່ງຢູ່ທຸກຄົນເອີຍ. ທຸກຄົນ ມື້ນີ້ ໂອ້ ນາຍພານຈັດໃຫ້ຄັກເລີຍທຸກຄົນເອີຍ. ຕື່ນມາແຕ່ເຊົ້າ ສະເພາະເພິ່ນເປັນອີ່ທົນຫົນຫວຍທຸກຄົນ ແຕ່ເຊົ້າໆ. ມັນອີກເດ້. ຄັນແມ່ນອັນນີ້ທຳມະດາ ເຂົາວ່າກາເຟດີດແຫຼະ. ໂອ້ ຄັກໆໆເລີຍທຸກຄົນນະ ຕີນນະ ຫາມກັບບ່າວບຸນມີທຸກຄົນເດ້. ນາຍພານເພິ່ນເອົາລົດຈັກຂຶ້ນມາ ເພິ່ນຈະເອົາລົດລົງ ເຮົາກໍພາກັນຫາມມາກ່ອນທຸກຄົນ. ຫາມຍ່າງກໍຊິບໍ່ໄດ້ຖ່າຍໃຫ້ເບິ່ງທຸກຄົນເດ້ ສ່ວນໃຫຍ່ຊິເມືອຖ່າຍໃຫ້ເບິ່ງຢູ່ທັບພຸ້ນແຫຼະທຸກຄົນ ເພາະວ່າເຮົາກໍຫາມນີ້ແດ່ ກໍຖືສຳພາລະແດ່ທຸກຄົນເດ້ ຫຼາຍແນວແດ່ ມາລົງຕົງເຕັງ ເພາະວ່າຫາມບູປາເມືອທຸກຄົນເດ້. ທຸກຄົນເດ້ ກຳລັງຊິດັງໄຟນະ ນາຍພານມາຮອດກ່ອນ ແລ້ວກໍກຳລັງຊິກໍ່ໄຟທຸກຄົນເດ້. ໂຕດີເດ້ທຸກຄົນເດ້. ນາຍພານຂູດຂວກໆນະ. ມັນຊຸ່ມທຸກຄົນເອີຍ ໄຟມື້ວານນີ້ຝົນຕົກແດ່ນະ ມັນກໍອັນນີ້ບໍ່ເປັນໃຈແດ່ ໄມ້ຫຼືວ່າໄມ້ອັນນີ້ກໍປຽກເບິດທຸກຄົນເອີຍ. ເຮົາ ມັນກໍໄຟຢາກມອດນະ. ພຸ້ນນະ ໂອ້ຍ ໝໍຈໍແລ້ວທຸກຄົນເອີຍ ບາດນີ້. ເພື່ອເອົາສັນ. ອ້ອນລຳນີ້ຫາຍິງພານລຳໂນນພູ ຄືໄດ້ມາພ້ອມກັນເດ້ ຂີ່ລົດມານຳກັນ. ອ່ະ ມາຮອດກະແບງກັນທຸກຄົນເລີຍ ນາຍພານເພິ່ນກໍຊິຍ່ອຍຊີ້ນນະ ຂ້ອຍກໍຊິເຮັດກິນທຸກຄົນເລີຍນະ ຊິເຮັດຊອກເລັກທຸກຄົນເລີຍ ຜົມຝັນໄດ້ກິນເຫິງເລີຍທຸກຄົນເລີຍ ໄດ້ກິນຊອກເລັກສົດໆ ເນື້ອສົດໆ ຈັ່ງຄັກໆ ຈັກບາດນີ້ນະ. ໄປ ເຮົາກໍຊິລົງມືເຮັດກ່ອນທຸກຄົນເລີຍບັດນີ້. ພິກສຸກຈີ່ຫອມ ໂຕເອົາມາແລ້ວເຮີ້ຍ ເຂົ້າໃໝ່ນີ້ມີ. ພາກັນຫິວເຂົ້າແຮງເລີຍທຸກຄົນເອີຍ ບຸບໆ ບັບໆ ເລີຍເດ້ນະ ຊີມຊອກເລັກເລີຍທຸກຄົນເອີຍນະ. ຄັກເລີຍທຸກຄົນເອີຍ ຂົມອຳລຳເລີຍ. ມາ ມາ ມາທຸກຄົນ ໂອ້ ອັນນີ້ກໍແຈ່ວ ແຈ່ວສົດໆ ທຸກຄົນເອີຍ ເພິ່ນຊິຈຸ ອັນນີ້ກໍເປັນຊອກເລັກທຸກຄົນ ເຂັ້ມພໍດີແຊບເດ້ ຊອກເລັກກໍ. ອ່ະ ມາ ມາ ມາທຸກຄົນ ກິນເຂົ້ານຳກັນ ນາຍພານກໍຍັງຮວນຢູ່ດອກ. ຜັກຕິ້ວສົດໆ ທຸກຄົນເລີຍ ກັບ ເອົາຄຳຈັງໆ ມາທຸກຄົນ ຈັກບາດ ໄດ້ແລ້ວກໍກຸ້ມຂ້າມທຸກຄົນເອີຍ ພໍຊິລົ້ມເຫຼວກໍໝານຄືເກົ່າທຸກຄົນເອີຍ ຂາດຊິບຸນປະມີທຸກຄົນ ໄປແປັບດຽວທຸກຄົນ. ມັນບໍ່ໄດ້ເປັນຢູ່ເປັນກິນໄດ້ ຢູ່ນີ້ກັນໄດ້ ແນວເດີນາຍພານ ແຊບໆໆ ໂອ້ ມາ ຂະໜາດເລີຍ ສຸດຍອດທຸກຄົນເລີຍ ສາມຄົນທຸກຄົນ ພາກັນນອນຢູ່ນີ້ນະ ຕື່ນມານາຍພານກໍໄປຫາຊ່ຳເຊົ້າທຸກຄົນເລີຍ ບໍ່ໄປຝຶກໄກ່ລົງຄອນທຸກຄົນ ຖ້າໄດ້ກິນຢ່າງແຊບຄົນ ພໍດີປັບເລີຍ. ອີ່ມແລ້ວທຸກຄົນເອີຍ ຍັງນາຍພານ ສ່ຳນາຍພານເອີຍ ນີ້ກໍພາກັນກິນແລ້ວທຸກຄົນ ນາຍພານກໍຊິຍ່ອຍທຸກຄົນເອີຍ ຍ່ອຍແລ້ວກໍຊິມາສົ່ງສາວທອງທຸກຄົນ ລາວສາວທອງມາລັດເອົາຢູ່ລະຫວ່າງທາງນະ ຕອນແລງຈັ່ງອອກມາກັບພານຫຳ ແລ້ວກໍເພິ່ນກໍຊິແບ່ງໃຫ້ ແບ່ງກັນມາກິນທຸກຄົນເອີຍ. ອ່ະ ນາຍພານກໍແບ່ງໃຫ້ທຸກຄົນ ໃຫ້ຫຼາຍເດ້ ສອງຂາທຸກຄົນເດ້ ກັບແດ່ຫຍາບສວງແດ່ ແລ້ວກໍ ຊີ້ໂຄງ ເຟືອງໜຶ່ງເລີຍນະທຸກຄົນ ສອງຄົນກັບນາຍພານບຸນມີນະ ເສື້ອເຫຼືອງໆ ຄົນຫຼໍ່ໆນະ ໂອ້ ມັນກິນເຂົ້າແລ້ວວ່າອັດດອກບັກສົມເນາະເຮີ້ຍ. ອ່ະ ເຮົາກໍຊິຍ່ອຍແບ່ງກັນກັບພານບຸນມີພຸ້ນທຸກຄົນເອີຍ. ເຮົາກະແບ່ງກັບພານບຸນມີທຸກຄົນເລີຍ ລົງມືເຮັດແລ້ວແຫຼະນະ ແຕ່ບໍ່ທັນແລ້ວນະ ຍັງນີ້ ຍັງນີ້ ແລ້ວກະຍັງຂາອີກຂາໜຶ່ງ ນາຍພານເພິ່ນໃຫ້ເຄິ່ງໜຶ່ງທຸກຄົນເລີຍ ເຟືອງໜຶ່ງເລີຍນະ. ອ່ະ ກໍໄດ້ຫຼາຍເຕີບເລີຍທຸກຄົນເລີຍ ນາຍພານເພິ່ນແບ່ງໃຫ້ນະ ປັນກັບພານບຸນມີເພິ່ນ ໄດ້ໂຕໃຫຍ່ເຕີບຢູ່ທຸກຄົນເລີຍ. ກະໄດ້ຫຼາຍສົມຄວນຢູ່ ພໍກິນກະໂປເຕັມອີ່ມທຸກຄົນເລີຍ ເຕັມເປັງເລີຍ. ບັດນີ້ເຮົາກໍຊິຝາກເມືອກັບນາຍພານຄືເກົ່າຫັ້ນແຫຼະ ນາຍພານໃຫ້ແລ້ວກໍຊິຝາກເມືອ ເຮົາກໍບໍ່ທັນໄດ້ເມືອທຸກຄົນເລີຍ ຊິໄດ້ໄປເຮັດພາລະກິດຕໍ່ ແລ້ວມື້ອື່ນເຮົາກໍຊິໄປລໍຫາຍິງຕໍ່ທຸກຄົນເລີຍ ວ່າຊິໝານຫຼືບໍ່ໝານກໍຍັງບໍ່ທັນວ່າທຸກຄົນ ໄປເບິ່ງນຳກັນ. ນະ ຜູດໜຶ່ງຫຼາຍສົມຄວນທຸກຄົນເອີຍ ຖ້າໄລ່ເປັນຜູດງົວຜູດໜຶ່ງກໍປະມານແສນໜຶ່ງ ແສນປາຍທຸກຄົນນະ. ເຮີ້ຍ ບໍ່ແມ່ນແລ້ວເນາະ ແມ່ນແລ້ວ ປະມານນີ້ແຫຼະເນາະ ຫຼືວ່າເປັນພູດໜຶ່ງເຂົາເຮັດປະມານ 200,000 ຄືຊິຮອດທຸກຄົນ. ຊຸມື້ເຂົາບໍ່ເຮັດລະພູດລະແສນນະ ຫຼາຍເດ້ທຸກຄົນເດີ. ນາຍພານເມືອທຸກຄົນເດີ ນະ ເອົາຝາກນາຍພານກ່ອນ ແລ້ວນາຍພານເພິ່ນຊິເອົາເມືອໃຫ້ສາວທອງ ອັນນີ້ນະ ໃຫ້ສາວທອງເພິ່ນເອົາໄປໃຫ້ແມ່ບ້ານບ່າວບຸນທຸກຄົນ. ໃສ່ຫັ້ນບໍ່? ເອົາໃສ່ກະຕ່ານີ້ ຝາກໃຫ້ນີ້ເດີ. ຖົງປານັ້ນແຫຼະ ຈັ່ງໂທບອກແມ່ບ້ານເນາະ. ເຮົາກໍຊິໄປພາລະກິດເຮົາຕໍ່ທຸກຄົນເດີ. ມື້ອື່ນ ມື້ນີ້ຄັນເຮົາມາບໍ່ຄ່ຳນະ ເຮົາກໍຊິໄດ້ລົງໄປຫາກິນຢູ່ພຸ້ນແຫຼະ. ບ່ອນນາຍພານພາໄປບ້ານແຖວເລາະໆແລະໆແຖວພຸ້ນນະ. ອ່ະ ມາສະຫຼຸບຜົນທຸກຄົນເລີຍ. ຕື່ນແຕ່ເຊົ້າມາເຮົາກະໜຶ້ງເຂົ້າຍັງຢູ່ຖຽງຢູ່ຕູບນີ້ທຸກຄົນ. ກະນາຍພານກະໄປຫາຢູ່ຫາກິນທຸກຄົນເດ້. ໄປກະພໍແຕ່ເຮົາໜຶ້ງເຂົ້າແລ້ວທຸກຄົນ ນາຍພານກະໂທມານະ ບໍ່ໝານໄດ້ວະ. ເຮົາກະເລີຍພາກັນໄປເອົາກັບທີມງານມາ ກະມາເຮັດຢູ່ເຮັດກິນ ແລ້ວກະນາຍພານກະແບ່ງໃຫ້ຫຼາຍສົມຄວນທຸກຄົນເດ້. ມື້ນີ້ກະໝານທຸກຄົນ ນາຍພານເພິ່ນຈັດໃຫ້ນະ ເພິ່ນແບ່ງໃຫ້ກະຫຼາຍສົມຄວນທຸກຄົນເດ້. ແລ້ວກະນາຍພານກະຊິເອົາຊີ້ນມາສົ່ງສາວທອງເພິ່ນ ລະຫວ່າງທາງ ແລ້ວກະຊິຫຼົບມາໄປເຮັດກັບດັກບໍ່ນາຍພານ? ຊິໄປເຮັດກັບດັກທຸກຄົນເດ້. ສຳລັບຄລິບນີ້ກະຊິຂໍຝາກໄວ້ສ່ຳນີ້ທຸກຄົນ. ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປທຸກຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດ